ອງປະຊຸມໃຫຍ່ຜູ້ແທນຄັ້ງທີ 9 ອົງຄະນະພັກກອງບັນຊາການ ປກສ ແຂວງຫົວພັນ ໄດ້ໄຂຂຶ້ນຢ່າງເປັນທາງການ ໃນຕອນເຊົ້າວັນທີ 28 ກຸມພາ 2025 ນີ້ ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງ ພາຍໃຕ້ການເປັນປະທານຂອງສະຫາຍ ພົນຈັດຕະວາ ເພັດສອນ ອິນສຸພັນ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງ, ເປັນກຽດເຂົ້າຮ່ວມຂອງສະຫາຍ ປະລິນຍາເອກ ຄຳແພງ ໄຊສົມແພງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຫົວພັນ, ສະຫາຍ ພົນຈັດຕະວາ ໜູໄວ ອິນທິສານ ຄະນະພັກກະຊວງປ້ອງກັນຄວາມສະຫງົບ, ຕະຫຼອດຮອດຜູ້ແທນສົມບູນ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວຄະນະພັກກອງບັນຊາການ ປກສ ແຂວງ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍ ພັນເອກ ເພັດນ້ອຍ ຫຼໍ່ຫຼອນສີ ຮອງເລຂາຄະນະພັກ, ຮອງກອງບັນຊາການ ປກສ ແຂວງຫົວພັນ ໄດ້ຜ່ານບົດລາຍງານການເມືອງ, ການນຳພາຊີ້ນຳວຽກງານໃນໄລຍະ 5 ປີຜ່ານມາ, ຄະນະພັກກອງບັນຊາການ ປກສ ແຂວງຫົວພັນ ໄດ້ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງປ້ອງກັນຄວາມສະຫງົບ, ມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງ ແລະ ມະຕິກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 8 ຂອງອົງຄະນະພັກກອງບັນຊາການ ປກສ ແຂວງ ມີຜົນສຳເລັດຫຼາຍດ້ານ ເປັນຕົ້ນ ວຽກງານປົກປັກຮັກສາຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍ ແລະ ປອດໄພທາງສັງຄົມ, ວຽກງານກໍ່ສ້າງພັກພະນັກງານ, ວຽກງານພະລາທິການ ແລະ ປັບປຸງແກ້ໄຂຊີວິດການເປັນຢູ່ຂອງກຳລັງປ້ອງກັນຄວາມສະຫງົບແຂວງຫົວພັນ, ວຽກງານຮາກຖານການເມືອງ, ວຽກງານເສນາທິການ ແລະ ວິທະຍາສາດປະຫວັດສາດ, ວຽກງານພົວພັນຕ່າງປະເທດຢ່າງມີຜົນສຳເລັດ. ພ້ອມດຽວກັນນີ້ ໄດ້ເອົາໃຈໃສ່ປັບປຸງກໍ່ສ້າງພັກຕາມຫ້າຫຼັກການສາມທິດນຳຂອງພັກ, ເຊີດຊູບົດບາດການນຳພາ, ປະຕິບັດຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ ແລະ ແບ່ງຄວາມຮັບຜິດຊອບໃຫ້ບຸກຄົນຢ່າງຈະແຈ້ງ. ກອງປະຊຸມບັນດາຜູ້ແທນກອງປະຊຸມໃຫຍ່ ຍັງຈະໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດຄັດເລືອກເອົາຄະນະພັກກອງບັນຊາການ ປກສ ແຂວງຫົວພັນຊຸດໃໝ່ ສະໄໝທີ 9 ບົນພື້ນຖານຖືກຕ້ອງຕາມກົດລະບຽບຂອງພັກ, ສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້. ຫຼາຍສິບປີທີ່ພັກເກີດໃຫຍ່ເຂັ້ມແຂງ, ໄຕ້ທຸງສີແດງແຫ່ງແປວໄຟປະຕິວັດ, ນຳພາປວງຊົນຫຼຸດພົ້ນຈາກຄວາມເປັນທາດ, ຕໍ່ສູ້ກູ້ຊາດປະຕິວັດປົດປ່ອຍຊາດລາວ. ພັກເອີຍ ກຽດສັກສີຂອງພັກສະຫງ່າ, ມວນປວງປະຊາ